ມື້ສັ້ນວັນນີ້ມາອັບເດດໂອອິຊິເນະຢູ່ທີ່ສາຂາອຸບົນ. ບຸບເຟລາຄາເລີ່ມຕົ້ນ 290 ບາດ ບວກໆ ແຕ່ມື້ນີ້ເຮົາມາກັບໝູ່ສີ່ຄົນເລີຍຈັດເປັນບຸບເຟ 590 ບວກໆ ແລະຍັງມີລາຄາອາລາຄາດນຳ ເດັກນ້ອຍກິນເຄິ່ງລາຄາ. ລາຄາທີ່ເຮົາເລືອກສາມາດສັ່ງຊາຊິມິໄດ້ແບບບໍ່ອັ້ນ ກໍຈະສາມາດຣີຟິວໄດ້ຕະຫຼອດ. ພໍແຕ່ມາຮອດເຮົາກໍຈັດໄປເລີຍ ເຂົ້າຫໍ່ສາຫຼ່າຍວາກິວ ຕໍ່ດ້ວຍຂອງໂປດ ແຊລມອນບຣິນໃສ່ຊອດມິໂຊະ ສ່ວນຢູເກະວາກິວເປັນຂອງຄົນຂ້າງ. ຕັດພາບມາທີ່ຍຳແຊລມອນໂຄດແຊບ ແລ້ວກໍພວກຊາຊິມິຕ່າງໆ ເບິ້ນຈານສອງແລ້ວ. ຫົວປາແຊລມອນຍ່າງເກືອກໍໄດ້ຢູ່ ອັນນີ້ແມ່ນຄວາມມັກສ່ວນໂຕຂອງອີ່ฉัນເອງ ແຕ່ວ່າກິນຢູ່ບ້ານເຮົາກໍໄດ້ເນາະ. ສ່ວນໝໍ້ຊາບູ ເຮົາສາມາດເລືອກໄດ້ວ່າເຮົາຈະເອົາຫຼືບໍ່ເອົາ ບອກພະນັກງານເພິ່ນໄດ້ເລີຍ. ເຮົາຈະໃຫ້ມາເປັນສອງ ຈະເປັນນ້ຳຊຸບຊາບູກັບນ້ຳຊຸບສຸກິຍາກິ ເຮົາສັ່ງເປັນລິ້ນງົວສະໄລ ແລະກະຊີ້ນງົວສະໄລມາຢ່າງລະໜຶ່ງ ແລະກໍມີຜັກຕາມເຄີຍ. ຫອຍເຊວຈ້ຳກັບໂຊຍຸໂຄດຟິນເພິ່ນວ່າ. ຕັດພາບມາຫາໝູ່ເຮົາອີກຄົນກໍຄືກິນບໍ່ຢຸດບໍ່ຢ່ອນເລີຍ ເພິ່ນວ່າບຸບເຟຈັດເຕັມ. ກຸ້ງເທມປຸຣະເຮົາກໍບໍ່ພາດ ເພິ່ນທອດໃໝ່ຈານຕໍ່ຈານ ຮ້ອນໆກອບໆ. ແລະຊ່ວງທີ່ເຮົາໄປຈະຖືກກັບຊ່ວງທີ່ເພິ່ນເຮັດໂປຣໂມຊັນທຸລຽນບໍ່ອັ້ນ ຢ່າງຟິນແຊງອອກປາກເລີຍ. ທ້າຍທີ່ສຸດເຮົາຊິອີ່ມສ່ຳໃດກໍບໍ່ລືມກະແລັມຊາຂຽວຂອງເຮົາ. ໃຊ້ເວລາ 2 ຊົ່ວໂມງເຕັມໆ ຮອດເວລາເຊັກບິນແລ້ວ ບວກລົບຄູນຫານຕົກຄົນໜຶ່ງ 714 ບາດ. ເອົາໄປເລີຍ 10 ເຕັມ 10 ອາຫານສົດມາດຕະຖານບໍ່ຕົກ ຍົກໃຫ້ເປັນຮ້ານປະຈຳໄດ້ເລີຍ ກັບມາຊ້ຳອີກແນ່ນອນ.